ອນນີ້ເຮົາກຳລັງເດີນທາງໄປທຳງານກັນເນາະຈ້າພີ່ນ້ອງ. ອັນນີ້ວັດຫຼັກສີ່ ພະອາຮາມຫຼວງນະຄະທຸກຄົນ. ພີ່ນ້ອງເຫັນອັນນົກກະຈິບບໍ່? ນົກກະຈິບແບບທຳມະຊາດບ້ານເຮົາພີ່ນ້ອງເອີຍ. ເປັນຕາຮັກເດ້ ມັນກໍເປັນຕາຮັກໄປອີກແບບໜຶ່ງ. ອັນນີ້ຢູ່ນີ້ລະຫວ່າງຂ້າງທາງເຮົາໄປເຮັດງານກໍຊິມີຮ້ານສັງກະຖອກສັງກະທານເດ້ພີ່ນ້ອງ. ຖະໜົນເສັ້ນນີ້ຫັ້ນ ເຂົາເອີ້ນວ່າຖະໜົນກຳແພງເພັດເດີຈ້າພີ່ນ້ອງ. ເບື້ອງນີ້ຖະໜົນກຳແພງເພັດ ອີກເບື້ອງໜຶ່ງເຂົາເອີ້ນວ່າຖະໜົນວິພາວະດີລັງສິດ. ມີຮ້ານຂາຍໝູປີ້ງນຳ. ໂອ້ຍ ພີ່ນ້ອງ ມີຂອງດີນຳພີ່ນ້ອງ. ອັນນີ້ເຂົາເຈົ້າຂາຍຫຍັງ? ໂອ້ ບໍ່ແມ່ນຂອງດີ ແວ່ນເດີຈ້າ. ໄປມີແວ່ນນຳ. ເຈົ້າເຫັນວິນມໍໄຊບໍ່? ຍາມຄ່ຳນີ້ບໍ່ເປັນຕາຢ້ານປານໃດເດີ. ວິນມໍໄຊແຖວນີ້ເຂົາເຈົ້າຊິຢູ່ເຕັມເລີຍ. ບັນຍາກາດວັດຫຼັກສີ່.